ອ້າວ ພີ່ນ້ອງເອີຍ ກະໄດ້ຮູ້ກ່ຽວກັບວິຖີຊີວິດການເຮັດໄຮ່ເຮັດນາຂອງຊາວບ້ານ ພີ່ນ້ອງ. ຄືແຖບນີ້ນີ້ ສ່ວນໃຫຍ່ແລ້ວກະຊິເປັນຊົນເຜົ່າລາວເທິງເນາະ ຫຼືວ່າຊົນເຜົ່າມະກອງ ຊົນເຜົ່າມະກອງສ່ວນໃຫຍ່ເລີຍເນາະ ເວົ້າພາສາໂສ້ສ່ວນໃຫຍ່ແຖວນີ້ເນາະ. ນາເຂົາເຈົ້າກະຊິເປັນລັກສະນະເປັນໄຮ່ນ້ອຍໆເນາະ ເປັນໄຮ່ນ້ອຍໆ ປະມານບໍ່ຮອດ 20 ຄູນ 20 ແມັດຊ້ຳ ພີ່ນ້ອງ ປະມານ 15 ແມັດຄູນ 15 ແມັດ ຕໍ່ນາໄຮ່ໜຶ່ງເນາະ ປະມານນັ້ນ. ເພາະວ່າອັນເນື່ອງຈາກພື້ນທີ່ມັນບໍ່ລາບເນາະ ບໍ່ລາບພຽງ ແລ້ວກະມັນອາດຈະເປັນຂຸມເປັນອີ່ຫຍັງຫັ້ນນະ ເພິ່ນກະເລີຍເຮັດນາໄຮ່ນ້ອຍໆ ເພື່ອເກັບກັກນ້ຳໃຫ້ມັນເໝາະສົມ ໃຫ້ນ້ຳມັນທົ່ວເຖິງແຕ່ລະຈຸດເນາະ. ແລ້ວກະອີກຢ່າງກະ ມັນກະເນື່ອງຈາກເຮົາບໍ່ມີເທັກໂນໂລຊີສູງໃນເມື່ອກ່ອນ ເວລາເຮົາໄຖ ແຕ່ກ່ອນເພິ່ນໄຖຄວາຍເດ້ ເພິ່ນໄຖຄວາຍ ເພິ່ນກະເລີຍໃຊ້ຄວາຍໄຖ ມັນກະເລີຍ ຖ້າວ່າເຮົາເຮັດນາໄຮ່ໃຫຍ່ ມັນກະຊິນານແລ້ວເນາະ. ອັນນີ້ແຫຼະ ມັນແລ້ວເປັນບ່ອນເປັນບ່ອນໄປ ມັນກະສຳເລັດໄປເທື່ອລະງານເທື່ອລະງານຫັ້ນນະພີ່ນ້ອງ. ດຽວເຮົາມາເບິ່ງບັນຍາກາດການກ່ຽວເຂົ້າຂອງນານ້ອງກິນນາລີກັນ. ເອົາພີ່ນ້ອງ ດຽວບັດນີ້ພວກເຮົາມາຮອດໄຮ່ນາເປັນທີ່ຮຽບຮ້ອຍແລ້ວ. ໃນທີ່ສຸດກະໄດ້ກ່ຽວເຂົ້າ. ແຕ່ກ່ອນບ່າວຕຽງຄຳຊິລົງມືຫັ້ນນະ ຄືໄຮ່ສຸດທ້າຍ ແລ້ວກະຕົ້ນສຸດທ້າຍ ມັນຈັ່ງແລ້ວ ແລ້ວເລີຍ ລົງແລ້ວເລີຍ. ເອົາ ພີ່ນ້ອງ ໂອ້ ບັນຍາກາດໃນຊ່ວງຍາມແລງ ຟ້າຫຼັງຝົນ ມັນກະມີຄວາມງາມສະເໝີພີ່ນ້ອງ. ດຽວມາຖາມມັນກ່ອນ ເປັນໃດລູກເຂີຍນີ້ ມາຄົບເບິດແລ້ວບໍ່? ຮະ ວ່າທີ່ເຂີຍມາຄົບແລ້ວບໍ່? ລາຍງານໂຕ ບ່າວມຸກມາແລ້ວບໍ່? ມາຢູ່. ບ່າວສຸກເດ? ໂອ້ ລອຍມາກ່ອນບ່າວສຸກ. ອັນນີ້ບໍ່ນ້ອງກິນນາລີຫະ? ເອົາ ເປັນຫຍັງເຈົ້າຈັ່ງເລືອກອັນກ່ຽວເຂົ້າປີໜ້າໃສ່ບ່າວສຸກ? ຮະ ຄືກ່ຽວ ເອົາມາກ່ຽວຊ່ອຍລາວ. ເປັນ ກ່ຽວໄວໂພດເນາະ. ບ່າວສຸກກ່ຽວໄວໂພດ. ເອົາ ຫາກະມາຝຶກງານປີແລກເນາະ. ຄືຕອນບ່າວຕຽງຄຳຝຶກໂຕຫຍັງເນາະ ທີ່ເພິ່ນໃຊ້ແກ້ໄຖຫັ້ນນະ. ກະຝຶກຫຼາຍປີຢູ່ໃດ໋. ບັນຍາກາດໄຖນາເດ້ ຕອນນັ້ນເຂົາເຈົ້າຝຶກຈູງເອົາໄດ໋ບ່າວສຸກ. ເຮັດນາໃນສະໄໝກ່ອນນີ້ ເຂົາເຈົ້າໃຊ້ຄວາຍໄຖເນາະ ແລ້ວເຂົາເຈົ້າກະ ຕອນຝຶກແລກໆນີ້ ເຂົາເຈົ້າກະຊິເອົາຄົນຈູງ ຈູງໃຫ້ໄປຕາມແລວ ຈູງໄປລະ ມັນເປັນແລວໆໄປ. ເອົາບັນຍາກາດພີ່ນ້ອງ ເອົາບັນຍາກາດໃຫ້ເບິ່ງ. ໂອ້ ຄືຊິແລ້ວໄວຢູ່ດອກ ທັງໃຜທັງເຂີຍມາມື້ນີ້. ໃສໃຜຢູ່ໃສ? ລາຍງານໂຕ. ເສື້ອສີຂຽວໆຫັ້ນບໍ່? ເອົາ ສູ້ສ້າງຜົນງານເດີ ສ້າງຜົນງານໄດ້ວ່າທີ່ເຂີຍໄດ໋. ເຮັດຈັ່ງໃດກໍເອົາຊະນະໃຈພໍ່ເຖົ້າແມ່ເຖົ້າໃຫ້ໄດ້ໄດ໋. ອັນນັ້ນກໍເອົາຊະນະໃຈປູ່ຍ່າໃຫ້ໄດ້ເດີ. ມື້ນີ້ແຫຼະເປັນມື້ພິສູດ. ໃສຍັງໄຮ່ໃດແດ່ນີ້? ໄຮ່ໃດແດ່? ໄຮ່ນີ້ ໄຮ່ນີ້. ໂຕນີ້ກັບໂຕນັ້ນບໍ? ໂອ້ ເຮົາຊິຖ້າກ່ຽວໄຮ່ນັ້ນໄດ້ບໍ່? ໂອ້ ແຕ່ວ່າໄຮ່ນີ້ນີ້ມັນຢາກອັນຂຽວໆເນາະ. ໂອ້ ຫຼືວ່າເຮົາຖ້າມາກ່ຽວໄຮ່ນີ້ບໍ່ເນາະ? ມັນຈັ່ງບໍ່ໄດ້ເຮັດວຽກມື້ນີ້. ໂອ້ ນີ້ພີ່ນ້ອງເອີຍ ຄວາມສາມັກຄີກັນ ກະມີແຕ່ອ້າຍແຕ່ນ້ອງເບິດໄດ໋ນີ້. ຄັນຈ້າງນີ້ຖືກວັນເທົ່າເດີ? ວັນ 150,000. ໂອເຄ ດຽວນັບເບິ່ງແຮງງານກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14. ສົມມຸດ 14 ແຮງງານນີ້ກໍ ປາດ ລ້ານປາຍ. ໂອ້ຍ ບວກເບຍເຂົ້າຕື່ມອີກ ກາຍ. ໂອ້ ກາຍແທ້ ກາຍແທ້ ຂອງແກ້ມອີກ. ໂອ້ ກາຍສອງ ແລ້ວ ຄັນວ່າຂໍໄປກ່ຽວເຂົ້າເດີ ເມົາໜຶ່ງແລ້ວຍອມເລີຍ ຍອມອີ່ຫຼີ. ເອົາ ພີ່ນ້ອງເອີຍ ກະຕັ້ງໜ້າຕັ້ງຕາ. ບ່າວສຸກແລ້ວ ໜ້າໜຶ່ງແລ້ວ ເຢ້. ກ່ຽວຊາແຖມ. ບໍ່ເປັນຫຍັງ ເຂົາເອີ້ນວ່າເຮົາເຮັດໃນສິ່ງທີ່ເຮົາບໍ່ຖະໜັດ ມັນກະຊິຊາໆແບບຊີ້ແຫຼະ. ນີ້ລະພີ່ນ້ອງ ອັນນີ້ເພິ່ນເອີ້ນວ່າຊີວິດຊາວນາ ຫຼັງສູ້ຟ້າໜ້າສູ້ດິນ ເພິ່ນວ່າ ຄັນບໍ່ເຮັດກະບໍ່ໄດ້ກິນ. ມັນກະຊິແຕກຕ່າງກັບນັກຄ້ານັກຂາຍເນາະ ກະຊິສະດວກສະບາຍກວ່າຊາວນາ ແຕ່ວ່າທຸກສິ່ງທຸກຢ່າງກະຂາດຊາວນາບໍ່ໄດ້ດອກພີ່ນ້ອງ. ຖ້າຂາດຊາວນານີ້ ບອກເລີຍວ່າກົນໄກອື່ນ ຫຼືວ່າໜ້າວຽກອື່ນໆນີ້ໄປບໍ່ໄດ້ແລ້ວ ຍ້ອນບໍ່ມີເຂົ້າໃຫ້ກິນເນາະ ຫຼືວ່າຂາດຊາວກະສິກຳນີ້ນະ ມັນກະຊິເຮັດໃຫ້ທຸກສິ່ງທຸກຢ່າງຢຸດສະງັດໄປເໝືອນກັນ. ສະນັ້ນແລ້ວ ຊາວນາ ຊາວສວນ ຊາວໄຮ່ ແບບຊີ້ນີ້ກະມີຄວາມສຳຄັນຄືກັນເບິດກັບນັກທຸລະກິດທົ່ວໆໄປເນາະ. ມື້ນີ້ບ່າວຕຽງມາໃຫ້ກຳລັງໃຈ ບໍ່ໄດ້ມາກ່ຽວເຂົ້າເດີ ຊິບອກໃຫ້. ກະກ່ຽວເປັນ ຖາມວ່າກ່ຽວເປັນບໍ່? ເປັນຢູ່ ແຕ່ປະເຫິງແລ້ວ ປະດົນເຕີບແລ້ວເດີ. ໃຊ້ບ່າວມຸກໄດ້ຈັກກຳລະ? ຫຼາຍລະ ໜັກສີເຂົາ. ເນາະ ມັນຄືຊິເປັນເມັດ. ໂອ້ ຈັກໜ້ອຍມັນປົງເດ້ນີ້ ໂຕມັນຫຼົ່ນນີ້ ໂຕມັນຫຼົ່ນນີ້ ປົງແທ້ນີ້. ໂອ້ ມີແຕ່ຄົນເຮັດວຽກ ເຮົາກະວຽກຄືກັນເດີ. ໂອ້ ດິນນີ້ຜູ້ດີອ່ອນນຸ້ມເນາະ ຖືກນ້ຳເນາະ. ຜູ້ດີ ຝົນຕົກພໍດີບໍ່ຮ້ອນ. ພໍດີຄັກເລີຍ. ບ່າວມຸກເອີຍ ມາກ່ຽວເຂົ້າຂ້າງໆຜູ້ສາວໃຫ້ແມ່. ຜູ້ບ່າວສອງຄົນກ່ຽວໃກ້ກັນ ແຕ່ວ່າລະວັງໄດ້ກ່ຽວເກາະມືເດ້. ນັ້ນແຫຼະເນາະ ມັນເປັນກຳລັງໃຈເດ້ ແມ່ນບໍ່? ມີຜູ້ບ່າວມາກ່ຽວເຂົ້າຊ່ອຍນີ້ ເຄີຍມີບໍ່ແຕ່ລະປີ ແບບຊີ້ນະ? ມີຢູ່ບໍ່? ບໍ່ເຄີຍມີ. ນັ້ນ ເຫັນບໍ່? ອ້າຍວ່າແລ້ວ. ປີນີ້ເປັນປີພິເສດ. ວ່າທີ່ໃຜກະມາກ່ຽວເຂົ້າຊ່ອຍແມ່ຍ່າກະຍັງດີແລ້ວເນາະຫຼານເນາະ. ມາກ່ຽວເຂົ້າຊ່ອຍແມ່ຍ່ານີ້ກະ ໂອ້ ດີລະ ແມ່ຍ່າຍອງລະ. ເຜີໆນີ້ເພິ່ນບໍ່ເອົາຄ່າດອງນຳເຈົ້າດອກ ເຊື່ອອ້າຍນີ້. ແມ່ນບໍ່? ເນາະ ຍ່າຈົບໄປຊິບໍ່ເອົາຄ່າດອງນຳກະໄດ້. ເອີຍ ມີຢູ່ບໍ່ແບບຊີ້ກະໄດ້. ເບິ່ງ ໃຊ້ກ່ຽວວ່າງຫາມາໃຫ້ລອງເບິ່ງດູ ຈັກອັນໜຶ່ງ. ມາລອງເບິ່ງດູ. ເຈົ້າເຮັດວຽກແທນເຮົາບາດນີ້. ເອົາ ໂອ້ ເອົາເບິ່ງໄດ້ມືໄດ້. ງາມ. ງາມບໍ່? ຍິງໃສ່ເຮົາເບິ່ງດູ ຫຼໍ່ຢູ່ບໍ່? ອັນນີ້ຄືຄົນບໍ່ເຄີຍເຫັນບໍ່? ແມ່ນ. ອັນນີ້ເຫັນບໍ່? ບັງປັດ ເຫັນບໍ່? ໂອ້ ຖ້າເບິ່ງ ເນາະ ຜົນງານເດີ ເປັນໃດ? ງາມອີ່ຫຼີເດ້. ໄປ ງາມ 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 ງາມ. ຢຽບເຂົ້ານະສ່ຽວ ຢຽບຢາມັນເຂົ້ານີ້ກະແນມໄດ້ຈັບອັນນີ້. ຄັກບໍ່? ຄັກ. ເຫັນບໍ່? ໂອ້ ປະເຫິງແລ້ວນະ ກ່ຽວບໍ່ຢາກປານໃດແລ້ວນະ ກ່ຽວບໍ່ຢາກຄ່ອງເລີຍເດ້. ເດີ ເຮັດນານີ້ຕັ້ງແຕ່ອາຍຸ 8 ປີລົງໄປ ເຮັດນານະ. 31 ປີແລ້ວບໍ່ໄດ້ເຮັດນາ. ໂອ້ ກະຍັງບໍ່ລືມເນາະ. ກະພໍກ່ຽວບໍ່ກ້ອງມືຢູ່ ແຕ່ວ່າມັນຊ້າຫັ້ນນະ. ກະຄືອັນແມ່ນ້ອງກິນຈັບກ້ອງນັ້ນແຫຼະ. ແມ່ ໂອ້ຍ ຫົວດຳ. ໂອ້ຍ ຖະໜັດນະ ໃຫ້ເພິ່ນບໍ່ຖ່າຍກະຈັກ ບໍ່ຕິເດີພີ່ນ້ອງເດີ. ດຽວໃຫ້ເບິ່ງຕາກ້ອງ ພໍ່ນັ່ງກິນນາລີຫັ້ນ ຖ່າຍແຕ່ຜົວຕົວເອງບໍ່ໄດ້ເດ້. ວ່າກະໄດ້ ມີຫຍັງຖ່າຍແຕ່ຜົວຕົວເອງຫັ້ນ. ເອົາ ຍິງເບິ່ງດູ ເອົາ ເວົ້າໄປນຳເດ້. ເວົ້າໄປອີກ ເວົ້າໄປແລ້ວ. ບໍ່ແລ ເວົ້າບໍ່ເປັນເດ້ ເວົ້າແຕ່ເວົ້າບໍ່ໄດ້. ຍົກຈອກເບຍໄດ້ຢູ່ ຂະໜາດກິນເມົາໜຶ່ງແລ້ວຍັງເວົ້າບໍ່ໄດ້ຢູ່. ເປັນແນວໃດ? ເບິ່ງ ຖ້າເບິ່ງເດີ ຖ້າເບິ່ງຜົນງານແມ່ນ້ອງກິນນາລີຖ່າຍ. ເອົາ ເຮັດວຽກໃນສິ່ງທີ່ເຮົາຖະໜັດຊະ. ບໍ່ຖະໜັດປານໃດ. ກ່ຽວໃກ້ໆຜົວແດ່ ມັນຈັ່ງມີກຳລັງໃຈ. ໃກ້ໆ ແຕ່ວ່າຢ່າໄປກ່ຽວແຂ້ງລາວກໍພໍແຫຼະ. ແກ້ແຄ້ນສ່ວນໂຕ. ເວລາກ່ຽວຫັ້ນນະ ເຮົາຕ້ອງເບິ່ງໜ້າກັນ ຜົວກັບເມຍ. ແລ້ວກະແນມສົບຕາກັນ ເຮັດປິ້ງ ປິ້ງ ປິ້ງ ຄືບ່າວສາວຫັ້ນນະ. ມັນຕ້ອງແບບຊັ້ນ. ເອົາ ພຸ້ນຖືລົງງົມປາແລ້ວບໍ່? ໃສ? ພຸ້ນ. ໂອ້ ຝົນແຮງເຕີບ ຄິດວ່າຊິບໍ່ໄດ້ອັນກ່ຽວແລ້ວເນາະອ້າຍ. ແຕ່ວ່າສຸດທ້າຍແລ້ວເຮົາກໍໄດ້ກ່ຽວ ໄດ້ກ່ຽວຈົນໄດ້. ໂອ້ ເຂີຍຜູ້ນັ້ນໄປລັດໜ້າເລີຍ. ພີ່ນ້ອງເອີຍ ຖ້າບໍ່ຕຽງຄຳໄດ້ລູກສາວຫຼາຍຄົນຄືເພິ່ນນີ້ກໍຄືຊິດີ. ອັນນີ້ລະມີແຕ່ຜູ້ຊາຍອຸກເລີຍເຮົາ ແລ້ວ ເມຍໄດ້ລູກຈັກຄົນແລ້ວ? ລູກສາມ ຜູ້ຊາຍເບິດເລີຍ. ໂອ້ ເອົາເມຍໄດ້ອີກສອງ ມີຜູ້ຊາຍໜຶ່ງ. ໂອ້ ເຈົ້າເຮັດແນວໃດ? ບໍ່ ເຈົ້າເຮັດແນວໃດ? ປ່ຽນສູດ ປ່ຽນຫຍັງຫັ້ນແຫຼະ ປ່ຽນສູດ ຂັດຫຍັງ ຂັດຫຍັງຫັ້ນແຫຼະ. ດຽວ ອັນນີ້ກໍຕັ້ງໃຈຟັງແລ້ວເດ້ ນີ້ກໍຢາກໄດ້ຜູ້ຍິງກໍມັນຫັ້ນນະ. ເມືອລະປ່ຽນສູດໂລດ. ແລ້ວເຮັດແນວໃດ? ຕອນເຊົ້າ ເຮັດຕອນເຊົ້າບໍ່ ຕອນແລງອ້າຍ? ຕອນຊິເຂົ້າຫາເມຍກໍຂັດກະຫຍັງ ຂັດກະຫຍັງກ່ອນ. ຂັດແນວໃດ? ຂັດກະຫຍັງ ຂັດກໍໄດ້ ພາຍກໍໄດ້ ພາຍກໍໄດ້ ເອົາກະຫຍັງເນາະ. ອັນນັ້ນລະສູດຜູ້ຍິງຫຼືຜູ້ຊາຍ? ສູດເຈົ້າຫັ້ນແຫຼ້ວ. ຮະ? ສູດເຈົ້າຫັ້ນແຫຼ້ວ. ສູດຂ້ອຍ? ບໍ່ແຫຼະ ຂ້ອຍຢາກຮູ້ວ່າເຮັດແນວໃດຈັ່ງໄດ້ຜູ້ຍິງ ສັບຍິງສັບຊາຍຫັ້ນນະ ມັນມີວິທີການແນວໃດຫັ້ນນະ ຂໍບົດຮຽນນຳແດ່. ຂັດກະຫຍັງກໍໄປ. ໄດ້ຜູ້ຍິງແມ່ນບໍ່? ເອີ. ໂອ້ ລອງໂລດ. ມື້ຫາເມຍລະຂັດກະຫຍັງເມຍ. ໂອ້ ຂ້ອຍພັດບໍ່ມີອີ່ຫຼີໃດ ອັນວັດສະດຸນີ້ບໍ່ມີເລີຍ. ໂອ້ ກໍເຫັນເຂົາຂາຍກໍຊື້ເອົາໂລດ. ນັ້ນແຫຼະ ແລ້ວເຮົາບໍ່ໄດ້ໃຊ້ຫັ້ນນະ. ພາຍແຕ່ກະເປົາ ໄປຂາຍເຄື່ອງ. ໂອ້ ນັ້ນແຫຼະ ຈັ່ງໄດ້ຜູ້ຊາຍ. ໂອ້ ຄັນຊັ້ນລະ ເມື່ອບໍ່ຕຽງຊິລອງເບິ່ງຈັກເດືອນໜຶ່ງພີ່ນ້ອງ. ຖ້າວ່າໄດ້ຜູ້ຍິງອີ່ຫຼີນີ້ ຖືວ່າ ປ້າ ຊື້ເບຍໃຫ້ກິນເລີຍໄດ໋ນີ້ໄດ໋. ຊື້ເບຍໃຫ້ກິນເລີຍ. ດຽວເມືອປຶກສາກັບເມຍກ່ອນ ວ່າຊິເອົາຕື່ມອີກບໍ່. ຄັນເພິ່ນບໍ່ເອົາຕື່ມປຶບນີ້ ສະແດງວ່າຂັດກະຫຍັງກໍບໍ່ມີຜົນແລ້ວເນາະ. ໂອ້ ຕາຍໂລດ. ໂອ້ ໄວ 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 ພີ່ນ້ອງ ກ່ຽວເຂົ້າ. ຜູ້ໃດ? ສາວກິນນະ. ອັນນີ້ ບ່ອນໃດດີແລ້ວຕົວເອງເລືອກເອົາໝົດ. ໂອ້ ນັ້ນນີ້ ໃຫ້ບ່າວຂີ້ຕົມໃຫ້ເຂີຍນະລຸງ. ໃຫ້ເຂີຍ ເຂີຍກັບໃຜໂລດນະ ລຸຍ. ຂັດໄດ້ຂັດເອົາອີກໃຜກໍໄດ້. ເຂົາຍັງວ່າຄັນນາຮົກ ລູກເຂີຍຊິຖາງ ຄັນນາບາງ ລູກເຂີຍຊິປ້ານ. ຄ້ານນອນລີ້ຢູ່ເຮືອນ ພຸ້ນນະ. ໂອ້ ໄດ້ປະໂຫຍກໃໝ່ອີກແລ້ວພີ່ນ້ອງເອີຍ. ໄດ້ມຸກຕື່ມອີກລະ. ເອົາ ກັບບັນຍາກາດການກ່ຽວເຂົ້າພີ່ນ້ອງເອີຍ ບ່າວຕຽງກະລອງເບິ່ງລະ. ຄືໃນສິ່ງເຮົາເຮັດ ໃນສິ່ງທີ່ບໍ່ຖະໜັດນີ້ ເວົ້າຄວາມຈິງເລີຍວ່າ ທຸກສິ່ງທຸກຢ່າງນີ້ຊ້າໄປໝົດເລີຍ. ແລ້ວຜົນງານອອກມາກະບໍ່ຄ່ອຍດີປານໃດເນາະ. ນີ້ເຫັນບໍ່ ຄົນເຄີຍກ່ຽວປຸດ ປຸດ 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 ປຸດເລີຍ. ດຽວມາເບິ່ງນ້ອງກິນເນາະ ວ່າຊິເປັນອັນສະໃພ້ຫຼາຍບ້ານໄດ້ບໍ່ ນອກຈາກບ່າວມຸກກັບບ່າວສຸກນີ້. ຈຸດນີ້ນີ້ໜ້າຈະບໍ່ຜ່ານແລ້ວລະ. ດຽວມາເບິ່ງວ່າຄົນອື່ນໄປເປັນໃພ້ບ້ານອື່ນຊິໄດ້ຫຼືບໍ່. ມາເບິ່ງເດີ ວິທີການກ່ຽວເຂົ້າຂອງເພິ່ນ. ເບິ່ງລອບໝູນກໍຮູ້. ນີ້ ຮ້ອນແອວນຳນ້ອງ ຮ້ອນແອວນຳ ຮ້ອນແອວນຳ. ມັນບໍ່ມີອັນແນວມາຫຼໍ່ລື່ນເນາະ. ໂອ້ຍ ເອົາ ປາດໂທ້ ພຸ້ນນະ ເຮັດເອົາບັດນີ້. ໂອ້ ເຫັນວ່າຂີ້ຮ້າຍ ເວົ້າປະຊົດຜູ້ຖ່າຍບຸນີ້. ເຫັນວ່າອ້າຍຫຼໍ່ໆກໍກ່ຽວເຂົ້າບໍ່ເປັນນະ ຢາກເວົ້າແນວນັ້ນແມ່ນບໍ່? ໂອ້ຍ ເອົາພີ່ນ້ອງ ເອົາໂຊລີລາໜ້ອຍໜຶ່ງ ໝູນແນວນີ້ ໝູນແນວນີ້ ໝູນແນວນີ້. ເອົາຄືດຽວກັບຕອນອັນຫຼິ້ນຕິກຕັອກຫັ້ນນະ. ມັນຕ້ອງໝູນໜ້ອຍໜຶ່ງ ເວລາໝູນເຂົ້າຕ້ອງເຮັດແນວນີ້ ເຮັດແນວນີ້. ຂ້ອຍວ່າແລ້ວ ຊື້ມາຈັກລັງໜຶ່ງກໍໂອເຄແລ້ວນີ້ນະ. ເປີດເພງອັນນ່າ ບໍ່ເຈື່ອນຄືຕາຝັ່ງເຊຊະອີກ ບໍ່ມຸກໄວກ່ຽວເຂົ້ານະ. ໄວ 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 ເຊື່ອລົດວ່າໄວ. ເຖິງວ່າຊິບໍ່ໄດ້ວຽກກໍໄດ້ວຽກຢູ່ ເກັບຫຼັກຖານພີ່ນ້ອງ ເກັບຫຼັກຖານໄວ້ວ່າປີນີ້ມີຜູ້ໃດແດ່ມາຊ່ອຍ. ມີຂໍ້ ສົມມຸດວ່າປີໜ້າ ຄັນວ່າເພິ່ນບໍ່ໄປຊ່ອຍງານນາເຮົາວ່າຊີ້ນະ ເຮົາກໍວ່າ ໂອ້ຍ ເບິ່ງຄລິບບ່າວຕຽງໄດ້ເລີຍນີ້ ຂ້ອຍກໍໄປເດ້ ເຫັນບໍ່? ແລ້ວກໍບ່າວມຸກຄືກັນ ກໍເອົາຫຼັກຖານນີ້ໄປອ້າງ ຂ້ອຍກໍໄປກ່ຽວເຂົ້າຊ່ອຍເຈົ້າຢູ່ໃດ໋ ວ່າຊີ້ ເຈົ້າຕ້ອງພິຈາລະນາເອົາຂ້ອຍເປັນເຂີຍໃຫ້ໄດ້ ວ່າຊີ້ ເດຊະ ມັນກໍມີຫຼັກຖານພີ່ນ້ອງເອີຍ. ນ້ອງກິນນາລີກໍຊິປະຕິເສດຫຍັງບໍ່ໄດ້ ເພາະວ່າທຸກຄົນມາກ່ຽວເຂົ້າຊ່ອຍເພິ່ນເບິດເດ້ ກໍຊິຄິດຍາກຢູ່ບາດນີ້ ເກງໃຈແລ້ວບາດນີ້. ຄັນຊິເອົາຜົວກໍບໍ່ໄດ້ອີກບາດນີ້ ບ່າວມຸກ ບ່າວສຸກມາກ່ຽວເຂົ້າຊ່ອຍລະ ແລ້ວໄປເອົາມາລະ ຕ່າງຄົນຕ່າງຢ້ານກັນລະ ບໍ່ມີໃຜເອົາຜົວເອົາລູກເອົາເມຍເລີຍ ຕ່າງຄົນຕ່າງຊ້ຳ. ມີແນວນີ້ອີກເນາະ ມຸກນີ້ມາແຕ່ໃສວະ? ບໍ່ຄິດວ່າເຈົ້າຊິຫຼິ້ນຫັ້ນນະ ບໍ່ຄິດວ່າເຈົ້າຊິຫຼິ້ນມຸກນີ້. ໂອ້ ຕັກກະແຕນ ປ້າ ດົນແລ້ວບໍ່ເຫັນຕັກກະແຕນແບບຊີ້ນະ. ຕັກກະແຕນຢູ່ກາງທົ່ງນາ ມັນຊິມີຕັກກະແຕນໂຕໃຫຍ່ໆຫັ້ນນະ. ກິນແຊບເດ້ພີ່ນ້ອງ ກິນແຊບ ແຊບຫຼາຍເນາະ. ນີ້ຄືພາບບັນຍາກາດຍາມແລງພີ່ນ້ອງ ຢູ່ທີ່ບ້ານນາລາດຄວາຍ ເພິ່ນມາກ່ຽວເຂົ້າ. ມື້ນີ້ກໍລູກເຂີຍເພິ່ນກໍມາເອົາໃຈເຕັມທີ່ເລີຍ ສອງຄົນເນາະ. ໂອ້ ບໍ່ຈັກຊິເລືອກໃຜ ເລືອກໃຜໃຈກໍເຈັບເພິ່ນວ່າ. ໂອ້ຍ ກໍເຫັນໃຈແມ່ເຖົ້າພໍ່ເຖົ້າເພິ່ນຢູ່ ແຕ່ຄົນທີ່ບ່າວຕຽງເຫັນໃຈທີ່ສຸດກໍຄືນ້ອງກິນນາລີແທ້. ຈັກຊິເລືອກໃຜອີ່ຫຼີ. ຄັນຊິເອົາຜູ້ໃໝ່ ບໍ່ແມ່ນສອງຄົນນີ້ກໍຍັງຄິດເຫັນຢູ່ວ່າເພິ່ນມາຊ່ອຍເຮົາວ່າຊີ້ ແມ່ນບໍ່ລະ? ບໍ່ມີສິດເວົ້າຫຍັງເລີຍ. ເອົາ ດຽວເອົາບັນຍາກາດໄວ້ສ່ຳນີ້ພີ່ນ້ອງ ຈັກໜ້ອຍຮອດຕົ້ນສຸດທ້າຍ ດຽວບ່າວຕຽງຊິມາກ່ຽວໃຫ້ເບິ່ງວ່າ ອ້າວ ສຳເລັດຍ້ອນເຮົາ. ດຽວເອົາໃຈຊ່ອຍເພິ່ນກ່ອນ ເອົາພັດທ້າຍ ຕົ້ນສຸດທ້າຍເນາະ ໝູ່ມຸກເນາະ. ເຈົ້າສ້າງຜົນງານແທນຂ້ອຍໄປເລື້ອຍໆໂລດ ເພາະວ່າຂ້ອຍຊິເກັບຫຼັກຖານໄວ້ໃຫ້ເຈົ້າ. ເຊື່ອໂລດວ່າກິນນາລີປະຕິເສດບໍ່ໄດ້ແນ່ນອນ ເມື່ອເຫັນຄວາມຂະຫຍັນຂອງເຈົ້າ ເມື່ອເຫັນຄວາມດຸໝັ່ນ ຄວາມເປັນຜູ້ນຳທາງດ້ານກະສິກຳວ່າຊີ້ນະ. ຖ້າເອົາເຈົ້າໄປແລ້ວນີ້ ໄຮ່ນາຕ້ອງໄດ້ຊື້ຕື່ມ ພາເມຍເຮັດນາໄປຕະຫຼອດຊີວິດເລີຍ. ບໍ່ໄດ້ ຕ້ອງຊື້ຂະຫຍາຍນະ. ປີລະເຮັກຕາ ປີລະເຮັກຕາ ແລ້ວພາເມຍມາດຳນາ. ພໍໜ້າເພິ່ນດຳແລ້ວກໍໄປບັດນີ້ເນາະ. ເອົາ ບາດນີ້ ລູກໃພ້ໃຜນໍ ກ່ຽວເຂົ້າຈັ່ງຊີ້. ໂອ້ ຂ້ອຍຮູ້ລະ ເປັນຫຍັງຈັ່ງກ່ຽວເຂົ້າເກັ່ງ ຕ້ອງສັງເກດເບິ່ງກຸບສາກ່ອນ ແທ້ ເວົ້າອີ່ຫຼີ ຄັນຜູ້ກຸບງາມໆແຫຼະ ມັນມັກນັ່ງກ່ຽວ ນີ້ ຄັນກຸບຂາດໆແດ່ໜ້ອຍໜຶ່ງນີ້ ລອງປ່ຽນເບິ່ງບາດນີ້ ນ້ອງກິນແທ້ ປ່ຽນເອົາກຸບນຳແມ່ເຈົ້າເບິ່ງບາດນີ້ ມັນຊິໄວຂຶ້ນ. ຫັ້ນແຫຼະ ອ້າຍວ່າຢູ່ ກຸບລາວເຖົ້າ ບໍ່ຢາກໄດ້ຍິນຄຳນີ້ເລີຍ. ບໍ່ ກຸບນີ້ກຸບຄົນດຸ. ກຸບຄົນດຸຄົນໝັ່ນ. ໂຕນີ້ໃຊ້ໄດ້ຈັກປີແລ້ວ ຖາມອີ່ຫຼີ? ໂອ້ ໄດ້ຫຼາຍປີແລ້ວເນາະ. ຕັ້ງແຕ່ກິນນາລີຍັງນ້ອຍ ເພາະວ່າ ດຳນາປີ. ແຕ່ກ່ຽວເຂົ້ານາປີ. ດຽວຖ້າເບິ່ງເດີ ລາວກ່ຽວນີ້ ພຸດ ພຸດດຸຫະ ເກາະໃສ່ຊື່ໆກໍຍັງຂາດລະ ອັນເຂົ້ານະ ຮູ້ຄວາມຂະໜາດຜູ້ ສອງສາມຕົ້ນ. ບັດທີ່ກ່ຽວຂ້ອຍຫັ້ນນະ ດຶງເບິດແຮງເບິດແຮງ ທືນໃສ່ທືນໃສ່ກໍບໍ່ຢາກຂາດ. ມັນເປັນຈັ່ງໃດ? ນັ່ງ ອໍ ນີ້ເຫັນບໍ່ ກັບເອົາຜ້າຂາວມ້າຂຽນຫົວກໍໄດ້. ຜ້າຂາວມ້າຂຽນຫົວນີ້ກໍໂອເຄນີ້ ກໍໄດ້ຢູ່ນີ້. ປີງນີ້ນະ ບໍ່ມີບໍ່ປີງນະ. ມັນບໍ່ໄດ້ບອກເອງເດ້ນະ ມັນຄົບເອງເດ້. ໃກ້ແລ້ວ ໃກ້ແລ້ວ ສັງເກດເບິ່ງເດີພີ່ນ້ອງເອີຍ. ຜູ້ໃດ ຮູ້ໂລດວ່າຜູ້ໃດກ່ຽວເປັນ ກ່ຽວບໍ່ເປັນນະ. ຜູ້ໃດບໍ່ໃສ່ໝວກໃສ່ຫຍັງເລີຍນີ້ກະຊິມີແຕ່ບ່າວຕຽງນີ້ແຫຼະກ່ຽວບໍ່ເປັນ. ສຳລັບຜູ້ເສື້ອແດງໆ ໂອເຄຢູ່ ແຕ່ວ່າຢາກຮູ້ຜູ້ກ່ຽວເກັ່ງກວ່າໝູ່ ຫຼືວ່າອັນນັ້ນລະ ຕ້ອງສັງເກດເບິ່ງ ໝວກ ຫຼື ກຸບ ປະມານນັ້ນ. ໝວກຜູ້ໃດໃໝ່ໆແດ່ກໍຖືວ່າຫາກໍຝຶກງານ. ແຕ່ວ່າໝວກອັນຜູ້ສີແບບຂາດໆໜ້ອຍໜຶ່ງຈັ່ງຊີ້ນະ ກໍຊິເກັ່ງ ແລ້ວກໍໝວກກໍເກົ່າໆເດ້ພີ່ນ້ອງເອີຍ ໝວກເກົ່າໆ. ນີ້ເຫັນບໍ່ນີ້ ແບບສີນີ້ຖືວ່າເກັ່ງລະ ແບບນີ້ນີ້ ຖືວ່າປະສົບການໂຊກໂຊນ. ຄັນແບບນັ້ນ ແບບນັ້ນ ແບບນັ້ນ ໂຊກໂຊນຄືກັນ. ເພິ່ນວ່າຊື້ອຸປະກອນເບິດ 50 ພັນ ອຸປະກອນລົງມາກ່ຽວເຂົ້າ ຈັກກຸບ ຈັກອີ່ຫຍັງ ໂສບມື ໂສບຕີນ ທຸກຢ່າງນະ ມີງົບຢູ່ 50 ເພື່ອເພິ່ນຊິລົງໄດ້ ບໍ່ແມ່ນທຳມະດາ. ດຳນາລະເພິ່ນບໍ່ລົງເລີຍ. ໂອ້ ດຳນານີ້ໄດ໋ ຢ້ານເລັບດຳ. ຜູ້ສາວ ຜູ້ສາວ ລູກສາວ ລູກສາວຜູ້ງາມແດ່ພີ່ນ້ອງ. ຄັນວ່າຊິໃຫ້ອັນນ່າ ລົງໄປດຳນາໃຫ້ເລັບດຳ ມັນກະ ໂອ້ ບໍ່ໄດ້ແຫຼະ. ເອົາບາດນີ້ ເອົາບາດນີ້ ຄົນກ່ຽວເກັ່ງກວ່າໝູ່ເດ້ ຄົນນີ້ເດ້. ເອົາ ເອົາບາດນີ້ ຄົນກ່ຽວເກັ່ງກວ່າໝູ່ນະ. ຫົວໜ້າທີມຫາກະເອົາແຜງໂຊລາເຊວໄປໃຫ້ແມ່ເຖົ້າ ໃຫ້ແມ່ເຖົ້າ ໃຫ້ແມ່ເຖົ້ານໍ. ໃຫ້ແມ່ເຖົ້ານໍ ເອົາແມ່ເຖົ້າກີ້ບໍ ບ້ານໂພນບົກ. ນ້ອງກິນ ອ້າຍຂໍມັດໜຶ່ງໄດ້ບໍ່? ເວລາໝູນເຮັດອັນນີ້ຫັ້ນນະ ເຮັດໃຫ້ອ້າຍເບິ່ງໄດ້ ໃຫ້ມີຄວາມສຸກແດ່ຈັກບາດໜຶ່ງ. ເອົາແບບຈັງຫວະສາວແຫຼ້ບັນນາ ໂອ້ ສາວແຫຼ້ບັນນາ ເຈົ້າສວຍເດັ່ນ ອັນນີ້ຫັ້ນນະ ປະມານນັ້ນນະ. ບໍ່ມຸກ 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 ມາສຸມກ້ອງ ມາສຸມກ້ອງ ໃກ້ຊິແລ້ວແລ້ວ. ໄວໆໆໆ ເອີຍ ເບິ່ງພຸ້ນພີ່ນ້ອງ ໃຫ້ເບິ່ງແບບບັນຍາກາດສົດໆເລີຍ. ກ່ຽວລະ ຍັງກໍສຸດທ້າຍກໍແມ່ນເຈົ້າຫັ້ນລະ ອ້າຍເບິ່ງຄັກລະ. ຖ່າຍໄວ້ດ້ວຍຈັກຢ່າງ ຖ່າຍຮູບ. ໂອ້ຍ ມັນ ວິທີຖ່າຍຮູບຫັ້ນນະ ກະຄ້າຍໆກັບແມ່ນ້ອງກິນກ່ຽວເຂົ້າຫັ້ນແຫຼະ ກ່ຽວແນວໃດມັນຈັ່ງໄວ ມັນໂອໂຕ້ ມັນຫາກເປັນໄປເອງນະ ປະສົບການຮູ້ເລີຍ ເບິ່ງກຸບ ເບິ່ງກຸບຮູ້ເລີຍ. ເອີຍ ເຮົາບໍ່ໄດ້ເບິ່ງມື້ກີ້ນີ້ ຫາກກ້ອງເຮົາມີຢູ່. ເມື່ອຍບໍ່ລະ? ເມື່ອຍຢູ່ ເມື່ອຍຢູ່ ແຕ່ກະຍັງມີກຳລັງໃຈຜູ້ບ່າວສອງຄົນເນາະ ມາຊ່ອຍເປັນກຳລັງໃຈ. ໂອ້ຍ ຄືບໍ່ນອນເລີຍເຮີ້ຍ ນອນຖ່າຍເລີຍເຮີ້ຍ. ເບິ່ງນູບັນຍາກາດເພິ່ນນີ້ພີ່ນ້ອງພີ້ ຕາກ້ອງ. ເອົາ ຕົ້ນສຸດທ້າຍ ເອົາ ຕົ້ນສຸດທ້າຍ ຕົ້ນສຸດທ້າຍແລ້ວ ຕົ້ນສຸດທ້າຍ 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 ລຽບຮ້ອຍ ລຽບຮ້ອຍ. ປ້າ ແລ້ວນຳລາວຜູ້ດຽວເລີຍ ເຫັນບໍ່ ແມ່ລາວກໍບໍ່ໄດ້ເຮັດວຽກເລີຍຫັ້ນນະ. ດີໃຈຫຼາຍ ໆ ນີ້ເຫັນບໍ່ ແມ່ບໍ່ໄດ້ເຮັດວຽກເລີຍເດ້ ລູກສາວກ່ຽວຈົນຕົ້ນສຸດທ້າຍ ສຳເລັດ. ແລ້ວລະເຕັ້ນໃຫ້ເບິ່ງ ເຕັ້ນກ່ອນບາດໜຶ່ງ ເຕັ້ນກ່ອນບາດໜຶ່ງ ກິນ ເຕັ້ນກ່ອນບາດໜຶ່ງ ເຕັ້ນກ່ອນບາດໜຶ່ງ. ຖືວ່າປີນີ້ຖືວ່າສຳເລັດເສັດສິ້ນກັບການກ່ຽວເຂົ້ານາແຊງພີ່ນ້ອງ. ປີໜ້າດຽວບ່າວສຸກບ່າວມຸກຊິເຊົ່າເຕັນມາໃຫ້ນ້ອງເດີ ເຊົ່າເຕັນມາໃຫ້ກ່ຽວເລີຍ ມັນຈັ່ງສະບາຍເນາະ. ເອົາບໍ່ແບບຊັ້ນແມ່ນ້ອງກິນ? ເອົາ ບ່າວມຸກກັບບ່າວສຸກເຊົ່າເຕັນມາເຕັມພື້ນນານີ້ເລີຍນະ. ເອົາ ເອົາ ຫຼືວ່າຂ້ອຍວ່າເອົາຄ່າເຊົ່າເຕັນນະໄປຈ້າງເຂົາດີກວ່າເນາະ. ເອົາ ບ່າວຕຽງຄຳກໍເຊົ່າໃຫ້ເລີຍເລີຍ ເຊົ່າໃຫ້ເລີຍ. ແມ່ນ ມາແລ້ວກໍມີແຕ່ຈ້າງໃຫ້. ດຽວເອົາເຕັນຕິດແອເອົາເນາະ. ເອົາເຕັນຕິດແອ ເອົາເຕັນຕິດແອເລີຍ. ດຽວແລ້ວກ່ຽວເຂົ້ານີ້ມີຫຍັງຊິສູ້ພວກເຮົາກິນ? ພວກເຮົາບໍ່ໄດ້ເອົາຄ່າຈ້າງເລີຍພີ່ນ້ອງເອີຍ. ມີຫຍັງກໍຢ່າ ມີແຈ່ວ ຢູ່ໃນໃຈ ຢູ່ໃນໃຈ. ຢູ່ໃນໃຈ. ເມື່ອລະຈັ່ງຮູ້ ແຈ່ວເອົາ. ໂອ້ ແຈ່ວກໍຂໍແຈ່ວໝາກກອກເດີ. ແຈ່ວໝາກກອກບໍ່ມີແລ້ວ. ໂອ້ ຂໍຊັ້ນ ຂໍແຈ່ວມື້ເຊົ້ານີ້ກໍໄດ້. ແຈ່ວເຊົ້າໄດ້ຢູ່. ໂອເຄ ເອົາ ຖືວ່າສຳເລັດ. ບັດນີ້ເຮົາຍັງຕາກແມ່ນບໍ່? ຕາກ. ອໍ ເຮົາຍັງຕາກ ຖ້າ ຕາກແດດນີ້ ມື້ອື່ນເບິດມື້ນີ້ຖືວ່າເກັບໄດ້. ເກັບໄດ້. ໃຫ້ມັນແຫ້ງພີ່ນ້ອງ ແລ້ວກະໄປປັ່ນ ລົດປັ່ນເພິ່ນກະມີ. ລົດປັ່ນ ລົດປັ່ນເອື້ອຍ ກະຊ່ອຍກັນເນາະ ຢູ່ໃນຄອບຄົວເພິ່ນ ເພິ່ນກະຊ່ອຍກັນພີ່ນ້ອງ. ກະຖືວ່າສຳເລັດເສັດສິ້ນເນາະ ບັນຍາກາດ ບັນຍາກາດ ບັນຍາກາດພີ່ນ້ອງ ສຳເລັດເສັດສິ້ນເນາະ. ມາຖາມທາງວ່າທີ່ໃຜກ່ອນ ມານີ້ກ່ອນ. ເມື່ອຍບໍ່? ມາເປັນໃຜເຮືອນນີ້ນີ້ ເມື່ອຍຢູ່ເນາະ. ອ້າຍວ່າເມື່ອຍກະຢ່າດອກ ເພາະວ່າໃຈເຮົາມັນຮັກແລ້ວຫັ້ນນະ. ຈັ່ງໃດເຮົາກະສູ້ເນາະ. ຈັ່ງໃດກະສູ້ເອົານ້ອງເອີຍ. ໃຜເພິ່ນໃຫ້ເຮົາໄດ້ເຂົ້າມາເປັນເຕັມທີ່ກ່ອນ ເຮົາຈັ່ງພາເພິ່ນຂາຍ. ໃຫ້ແນະນຳ ແມ່ຍ່າເອີຍ ວ່າຊີ້ ເຈົ້າກະສຽນແລ້ວ ເຈົ້າເຖົ້າແລ້ວ ວ່າຊີ້ ດຽວເຮົາຊິເຮັດເອງນາ ວ່າຊີ້ເດີ. ເຮັດຈັກປີໜຶ່ງແລ້ວກະຂາຍ ຂາຍຊື້ເຂົ້າມາໃຫ້ເພິ່ນກິນ ບັດນີ້ບໍ່ຕ້ອງບອກເພິ່ນໃດ ແລ້ວກະຢ່າບອກວ່າອ້າຍບອກອີກເດີ. ຢ່າບອກເດ້ວ່າອ້າຍບອກເດ້. ຝາກຄວາມຄິດຮອດ ຄິດເຖິງໄປຫາຜູ້ບ່າວເດ້ ໄປ ຄິດຮອດເດີ ວ່າຊີ້. ຄິດຮອດເດີ. ຕອນນີ້ເພິ່ນຢູ່ໃສ? ຢູ່ດົງໃຕ້. ຢູ່ດົງໃຕ້. ເພິ່ນຂັບລົດ ຂັບລົດຫຍັງ? ຂັບລົດແກ່ເກືອ. ແກ່ເກືອລົງໄປລຸ່ມພຸ້ນນະ. ແມ່ນ. ໂອ້ ເນາະ ຫາເງິນແຕ່ງແລ້ວເນາະ ແມ່ນບໍ່? ມັນພໍປຸບ ບັດໄດ້ແຕ່ງແລ້ວຮອດອ້າຍແດ່ເດີ ຮອດແດ່ເດີ. ຮອດແທ້ໃດ. ໂອເຄ ໂອເຄ ເອົາ ຂອບໃຈທາງ ອັນນັ້ນກໍວ່າທີ່ລູກສະໃພ້ ໂອ້ ມາເຍິງໃສ່ກັນແດ່ໜ້ອຍໜຶ່ງມາ. ໂອ້ ບັນຍາກາດທາງນັ້ນງາມເດ້ ແທ້ໆ. ບັນຍາກາດທາງນັ້ນງາມ. ພີ່ ເຕັ້ນກ່ອນບາດໜຶ່ງ ເຕັ້ນກ່ອນບາດໜຶ່ງ. ເອົາ ພີ່ນ້ອງ ດຽວລ່ຳລາໄປສ່ຳນີ້ກ່ອນເນາະ. ຫຼັງຈາກທີ່ເຮົາມາກ່ຽວເຂົ້າ ທີ່ຈິງບໍ່ຕຽງຫາກ່ຽວໄດ້ຢູ່ປະມານຫ້າຕົ້ນນີ້ແຫຼະ. ມັນເປັນນ້ຳກ່ຽວພີ່ນ້ອງ ກ່ຽວບໍ່ເຂົ້າ ກ່ຽວບໍ່ເຂົ້າອີ່ຫຼີ. ແລ້ວກະ ໂອ້ ໂອເຄ ໂອ້ ປ້າ ແລ້ວກະຕົ້ນເຂົ້າຫັ້ນນະ ຕົ້ນທີ່ບໍ່ຕຽງກ່ຽວຫັ້ນນະ ມັນຢາກໜຽວໜ້ອຍໜຶ່ງ. ມັນເປັນນຳຕົ້ນເຂົ້ານີ້ ເປັນນຳກ່ຽວນີ້ ບໍ່ແມ່ນບໍ່ຕຽງກ່ຽວບໍ່ໄຫວເດ້ ແມ່ນບໍ່ນ້ອງກິນ? ສຳລັບ EP ນີ້ ພວກເຮົາສອງອ້າຍນ້ອງ ແລ້ວກະສາມສີ່ອ້າຍນ້ອງເນາະ ທາງພຸ້ນນຳ ບ່າວມຸກນຳເນາະ ຂໍລ່ຳລາໄປພຽງສ່ຳນີ້ກ່ອນ ພົບກັນໃໝ່ EP ໜ້າ ຂອບໃຈ.